ອັນນີ້ຂອງແມ່ເກສອນ ຕັ້ງໃຈເອົາ ເອົາ ແມ່ເກສອນນີ້ເດີ ສ່ວນອັນນີ້ເປັນຂອງ ຂອງໃຜນະ? ຂອງພໍ່ຈະລູນ ອັນນີ້ຂອງພໍ່ຈະລູນ. ແຕ່ກີ້ເພິ່ນເຄີຍໃຫ້ເປັນ 1000 ບາດເນາະ. ໂດຍ. ດຽວນີ້ເພິ່ນວ່າເພິ່ນຊິຝາກເຄື່ອງມານຳ ເຄື່ອງຍັງບໍ່ທັນມາຮອດ ປະມານ 7 ມື້. ມື້ນີ້ ບໍ່ມື້ນີ້ກໍມື້ອື່ນ ເພາະວ່າເພິ່ນກໍເລີຍໃຫ້ກ່ອນ ໃຫ້ກ່ອນ ເປັນເງິນບາດນັ້ນແຫຼະ ແຕ່ວ່າບ່າວນົງແລກເປັນກີບນະ ເປັນ 500,000 ປະມານ 700 700 ປະມານ 500,000. ອັນນີ້ຂອງພໍ່ຈະລູນ ສ່ວນອັນນັ້ນຂອງຜູ້ໃດ ຈື່ບໍ່? ແມ່ເກສອນ. ແມ່ເກສອນ. ເອົາ ອັນນີ້ຂອງພໍ່ຈະລູນ. ໂດຍ. ຂອງພໍ່ຈະລູນ 500,000 ຈຳເດີ. ໂດຍ. ອັນນັ້ນຂອງແມ່ເກສອນ. ບາງເທື່ອເພິ່ນຊິໃຫ້ຕະຫຼອດເດ້ ແມ່ເກສອນ ເພິ່ນອາເຍາະເຈົ້າ ແພງເຈົ້າ ເອັນດູເຈົ້າ ເອັນດູລູກໆນີ້. ອັນນີ້ເພິ່ນອາດຈະເທື່ອແລກກໍບໍ່ຮູ້ຄືກັນ ແຕ່ວ່າເພິ່ນວ່າເພິ່ນສົງສານ ນີ້ ສົງສານເຈົ້າ ທີ່ມອບເງິນໃຫ້ ຂໍໃຫ້ຢູ່ດີມີແຮງ ເຈັບຢ່າໄດ້ ຄວາມໄຂ້ຢ່າມີ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ເງິນໄຫຼນອງ ທອງໄຫຼມາ ເຮັງໆ ປັງໆ ຕະຫຼອດປີຕະຫຼອດໄປ. ສາທຸ. ສາທຸ. ເອົ້າ ບັດນີ້ສົ່ງຄືນແລ້ວ ເອົ້າ ໂອ້ຍ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມື້ນີ້ບ່າວນົງຈະມາເຮັດພາລະກິດ ຫຼືມາເປັນສະພານບຸນໃຫ້ພໍ່ ຫຼືລຸງທີ່ຢູ່ປະເທດໄທ ແລະກະແມ່ທີ່ຢູ່ປະເທດໄທເນາະ. ຫຼັງຈາກທີ່ບ່າວນົງບໍ່ໄດ້ມາຫຼາຍວັນ ແລະກະບອກພໍ່ໆແມ່ໆເພິ່ນ ລຸງໆປ້າໆເພິ່ນວ່າ ຕິດພາລະກິດ 2 ວັນ ພໍ່ແມ່ 2 ວັນ 3 ວັນ ຈົນຄໍແຫບ ບໍ່ໄດ້ພັກບໍ່ໄດ້ນອນ ຊ່ອຍງານແຕ່ງຂອງຫຼານສາວ ຫຼືລູກພີ່ຊາຍນັ້ນເອງ ພໍ່ແມ່ພີ່ນ້ອງ. ບ່າວນົງກໍບໍ່ໄດ້ປະບໍ່ໄດ້ຖິ້ມເພິ່ນ ເພິ່ນກໍບໍ່ໄດ້ປະບໍ່ໄດ້ຖິ້ມເຮົາ ກໍເລີຍຕ້ອງຊ່ອຍອ້າຍນ້ອງກັນ ພໍ່ແມ່ພີ່ນ້ອງ. ຈັ່ງໃດກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງລຸງປ້າທີ່ບໍ່ໄດ້ມາຕາມທີ່ພໍ່ແມ່ພີ່ນ້ອງລຸງປ້າມອບໝາຍໃຫ້. ມື້ນີ້ກໍເລີຍເສຍສະຫຼະເວລາມາ ພໍ່ແມ່ພີ່ນ້ອງ ຢ້ານທາງນີ້ລໍຄອຍແດ່ ແລ້ວກໍຢ້ານພໍ່ແມ່ພີ່ນ້ອງລຸງປ້າເພິ່ນຄອງນຳ ຫຼືເພິ່ນຖ້າ ຢ້ານເພິ່ນລໍເນາະ. ຈັ່ງໃດກໍຂໍໂທດຂໍອະໄພມາຍັງ ນະ ທີ່ນີ້ເດີ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງມາຕາມພາລະກິດພໍ່ແມ່ພີ່ນ້ອງລຸງປ້າ ໄປຫາບຸນເພັງກະບຸນມີດີກວ່າ ພໍ່ແມ່ພີ່ນ້ອງ. ພໍດີບ່າວນົງກະວ່າຊິມາວັນພະຫັດ ແຕ່ວ່າງານມັນຄືຈາງໆລົງແດ່ ກໍເລີຍບອກອ້າຍເພິ່ນຈະມາ ມາວຽກມາທຸລະກ່ອນ ພໍ່ແມ່ພີ່ນ້ອງ ກໍເລີຍມາຫານ້ອງລອຍນີ້ແຫຼະ. ມື້ນີ້ໄດ້ຍິນວ່າລຸງເພິ່ນບອກວ່າບຸນມີມີອາການທີ່ບໍ່ສະບາຍ. ຄືນນີ້ກໍຖາມອ້າຍເກິ່ງຢູ່ ເພາະວ່າອ້າຍເກິ່ງເພິ່ນໄປປະຕິບັດໜ້າທີ່ໃນການຮັກສາຄວາມປອດໄພນະ. ເພິ່ນກະຍາມເຄິ່ງໜຶ່ງ ແລ້ວກະເພິ່ນກະມາພັກຜ່ອນ ເພິ່ນກະມາອີກຊ່ວງເຊົ້າ ພໍ່ແມ່ພີ່ນ້ອງ. ອ້າຍເກິ່ງເພິ່ນກະບໍ່ໄດ້ປະບໍ່ໄດ້ຖິ້ມລູກເມຍດອກນະ ເພິ່ນກະຈັ່ງໃດແຫຼະ ໄປນຳໝູ່ ໄປຕາມຮ່ອງ ໄປຕາມປ່ອງຂອງບ້ານເມືອງເພິ່ນນັ້ນແຫຼະ. ເມື່ອເພິ່ນເຮັດເປັນ ເອີ້ນວ່າຮັບໜ້າທີ່ແລ້ວ ເພິ່ນກໍເລີຍປະຕິບັດຫັ້ນແຫຼະ ພໍ່ແມ່ພີ່ນ້ອງ. ເພິ່ນກະປະມານ 5 ທຸ່ມເພິ່ນກໍມານອນ 5 ທຸ່ມເພິ່ນກໍມານອນ. ເຫັນເພິ່ນມາຊ່ວງປະມານຕີ 4 ພໍ່ແມ່ພີ່ນ້ອງເນາະ. ໄປ ພໍ່ແມ່ພີ່ນ້ອງ ມື້ນີ້ກໍມາມອບສິ່ງຂອງໃຫ້ນ້ອງລອຍ ພໍ່ແມ່ພີ່ນ້ອງ. ບ່າວນົງກະຊິຟ້າວໆແດ່ ຈັ່ງໃດກໍຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງນະ. ນ້ອງລອຍ ຫຍັບໄປພຸ້ນແດ່ ມາເຂົ້າພາຍໃນ. ໂອ້ຍ ສອງແມ່ລູກມື້ນີ້ແຕ່ງໂຕຫວານແຫວວອີ່ຫຼີ ພໍ່ແມ່ພີ່ນ້ອງ. ແຕ່ງໂຕຫວານແຫວວ ຈະມຸຈະມິ. ບໍ່ຮູ້ວ່າໄດ້ໂຕໃດມາ ຄືແຕ່ງໂຕສວຍແທ້ມື້ນີ້. ນັ່ງລົງ ອັນບຸນເພັງ ນ້ອງບຸນເພັງ ນ້ອງນັ່ງລົງນະຈ໊ະ. ໂອ້ຍ ບອກງ່າຍແບບນີ້. ຫັນໜ້າມາທາງນີ້ ໃຫ້ຖືກແດດນະ ເຈົ້າມັນຈັ່ງຊິແບບ ໜ້າອອຣາຂາວຂຶ້ນກວ່າເກົ່າເດ້ນັ້ນ. ໂອ້ຍ ງາມຂຶ້ນແລ້ວ. ອ້າວ ມື້ນີ້ຄືແຕ່ງໂຕສວຍແທ້ມື້ນີ້. ເບິ່ງໃຫ້ພີ່ນ້ອງ ບຸນ ອັນ ນ້ອງລອຍເພິ່ນແຕ່ງໂຕສວຍເນາະ. ຕະ ຄືວ່າບຸນມີບໍ່ສະບາຍບໍ່? ບໍ່ສະບາຍ ເມື່ອຄືນນີ້ກໍໄຫ້. ໄຫ້ບໍ່? ອໍ ເຈົ້າເດ້ ບຸນເພັງ ເຈົ້າກໍເປັນໄຂ້ບໍ່? ເອີ ນີ້ກໍຄືກັນຫັ້ນແຫຼະ. ເປັນໄອນີ້ບໍ່? ຮາກພ້ອມ. ເອີ ໄປກິນຫຍັງມາຄືນນີ້ກັບພໍ່? ກິນຂະໜົມເນາະ. ເອີ ກິນຂະໜົມ ຜູ້ໃຫຍ່ເພິ່ນຊື້ໃຫ້ ຜູ້ໃຫຍ່ເອັນດູເພິ່ນກໍໄດ້ຊື້ໃຫ້ ໃຫ້ເພິ່ນເນາະ. ນ້ອງເພິ່ນກໍກິນ ອາດຈະກິນຫຼາຍແດ່. ເອີ ບຸນມີນີ້ບໍ່ສະບາຍເນາະ. ໄດ້ຍິນສຽງຄໍຂອງບຸນມີໂກຣກໆ ເພິ່ນນະ. ເບິ່ງ ຢ່າເພິ່ງຢອກນ້ອງ ຢ່າເພິ່ງຢອກນ້ອງ. ດຽວບ່າວວຽກກັນ ຢ່າເພິ່ງກວນນ້ອງເດີ. ເອີ ເບິ່ງແດ່ ນ້ອງບໍ່ສະບາຍ ຕາຕູບຕາໂປ ທັງຮ້ອງທັງໄຫ້. ມັນເຈັບ ມັນເຈັບຫຍັງ? ຕາແມ່. ຕາແດງບໍ່? ແມ່ນ. ໂອ້ ເພາະວ່າເຫັນອັນອ້າຍລາວເພິ່ນມາຖ່າຍບອກວ່າ ເຊະ ສະແດງວ່າເຫັນອ້າຍລາວເພິ່ນມາຖ່າຍວ່າບຸນມີຕາແດງ. ພໍດີລຸງເພິ່ນກໍເປັນຫ່ວງ ແລ້ວກໍແມ່ເພິ່ນຜູ້ໜຶ່ງກໍເປັນຫ່ວງຄືກັນວ່າ ຮະ ບຸນມີບໍ່ສະບາຍວ່າ ບຸນມີບໍ່ສະບາຍ ເພິ່ນກໍເລີຍ ທີ່ຈິງນະເພິ່ນບໍ່ຮູ້ດອກ ເພິ່ນມາຮູ້ຕອນອ້າຍລາວເພິ່ນມາຖ່າຍ. ບ່າວນົງກໍຕິດພາລະກິດ ບໍ່ໄດ້ມາເກືອບຫຼາຍມື້ເຕີບ ພີ່ນ້ອງ. ເອີ ໃຫ້ນັ່ງດີໆເດີ. ເອີ ທີ່ຈິງບຸນມີກໍບໍ່ໄດ້ງໍແງດອກເນາະ ລາວບໍ່ໄດ້ໄຫ້ ຕ່າງແຕ່ວ່າລາວ ເອີ້ນວ່າເພິ່ນບໍ່ສະບາຍໃນຄໍຊື່ໆ ສຽງດັງໂຄກໆ. ຢ່າໃຫ້ລູກກິນທົ່ວທີບແມ ເຈົ້າກໍໄດ້. ເອີ ພໍ່ແມ່ພີ່ນ້ອງເພິ່ນແຮ່ງເປັນຫ່ວງລູກເຈົ້າ ເຈົ້າແຮ່ງປ່ອຍໃຫ້ລູກ ປ່ອຍມາລຳມາລອຍໃຫ້ກິນທົ່ວທີບ ຈັກອົມອີຫຍັງເຂົ້າປາກ. ເອີ ນະ ນັ້ນໆໆ ຈັບດີໆ ຈັ່ງໃດກໍນ້ອງຖອກຖິ້ມ ຈັ່ງໃດກໍໃຫ້ນ້ອງອີກ. ຈັບເອົາແມ່ ນັ້ນໆໆ ຈັບໄວ້. ເອີ ຢ່າ ບໍ່ໃຫ້ລາວເຫັນ ລາວເຫັນແລ້ວລາວຢາກຫຼິ້ນ ໃຫ້ພີ່ນ້ອງເນາະ. ເອົ້າ ມື້ນີ້ບ່າວນົງກໍຢາກມາຫຼາຍມື້ ບໍ່ໄດ້ເຫັນຂ້ອຍຫຼາຍມື້ເດ້ເນາະ. ໂດຍ ເອີ ກໍຮູ້ຕິວ່າຂ້ອຍບໍ່ໄດ້ມາຍ້ອນຫຍັງ? ຍ້ອນຫຍັງ? ບອກພໍ່ແມ່ພີ່ນ້ອງແດ່ ເພື່ອເພິ່ນບໍ່ຂ້ອງຄາໃຈ. ໂດຍ ຂ້ອຍຕິດຫຍັງລະ? ຂ້ອຍເປັນຫຍັງຄືບໍ່ໄດ້ມາຫຼາຍມື້? ດອງ. ດອງຜູ້ໃດ? ດອງລູກແມ່ນດີ. ເອີ ດອງຂອງອ້າຍ ລູກສາວຂອງອ້າຍແມ່ນບໍ່? ໂດຍ. ເອີ ບອກໃຫ້ເພິ່ນຮູ້ ເພື່ອເພິ່ນບໍ່ຂ້ອງຄາໃຈ. ຈັ່ງໃດ ໄຄແດ່ລະບໍ່ບຸນມີ? ບໍ່ໄດ້ໄຄ. ສຽງຄໍນະບໍ່ໄດ້ໄຄ ພີ່ນ້ອງ ແຕ່ວ່າອາການນ້ອງນະບໍ່ໄດ້ໂສກບໍ່ໄດ້ເສົ້າ ແຕ່ຍາມກາງຄືນນະອາກາດມັນເຢັນ ລາວກໍເລີຍໄຫ້ແມ່ນບໍ່? ທັງໄຫ້ ແຕ່ວ່າກາງເວັນນະບໍ່ເປັນຫຍັງ. ເຈັບຕາແດ່ ເຈັບຕາແດ່. ມື້ນີ້ກໍເລີຍແບບວ່າ ລຸງເພິ່ນກໍ ໂອ້ຍ ເປັນຫ່ວງແຮງເດ້. ເອີ ເຈົ້າກໍເປັນຫ່ວງຄືເພິ່ນແດ່ ເພິ່ນເປັນຫ່ວງລູກເຈົ້າ ເຈົ້າກໍເປັນຫ່ວງລູກເຈົ້າຄືເພິ່ນເປັນຫ່ວງແດ່. ເອີ ເປັນຫ່ວງຄືກັນ ເປັນຫ່ວງຄືກັນ. ເປັນຫ່ວງຈັ່ງໃດ? ຢ່າໃຫ້ລາວອົມທົ່ວທີບ ຮັກສາຄວາມສະອາດໃຫ້ລາວຫັ້ນແຫຼະ. ບໍ່ໃຫ້ລາວກິນມາລຳມາລອຍ ພະຍາຍາມຮັກສາຄວາມສະອາດວ່າຊັ້ນເຖາະ ເຂົ້າໃຈບໍ່? ເຂົ້າໃຈ. ເອີ ໂອ້ຍ ເຈົ້ານີ້ ເຂົາເຈົ້າວ່າ ນ້ອງລອຍນີ້ ບ່າວນົງບອກນີ້ ນ້ອງລອຍບໍ່ຢາກຟັງ. ເອີ ນ້ອງລອຍຄິດວ່າເປັນໝູ່ ຈັ່ງໃດລາວກໍຕົກຫັ້ນແຫຼະ ເຈົ້າເບິ່ງ. ຄັນອ້າຍລາວບອກນະ ລາວຢ້ານແດ່ ແມ່ນບໍ່? ຢ້ານຄືກັນເດ້ ເຈົ້າບອກອັນນີ້ ແມ່ນບໍ່? ເຂົາບໍ່ໄດ້ປອກເດີມື້ເຊົ້ານີ້. ເອີ ສອຍເຈົ້ານະ ເປັນຈັ່ງໃດສອຍເຈົ້ານະ? ຂ້ອຍຢ້ານບໍ່ໄດ້ໄປຊື້ ເຈົ້າໄປຊື້ເອົາເອງເດີ. ພາພໍ່ເຈົ້າໄປຊື້ ແຕ່ມື້ໃດຖ້າພໍ່ເຈົ້າພາບຸນມີໄປໂຮງໝໍນັ້ນ ຄັນລາວຢາກຊວນຂ້ອຍໄປກໍໄດ້. ຄັນລາວ ບາງເທື່ອຢາກໃຫ້ລາວໄປຕອນບ່າຍໆ ຕອນທ່ຽງໆ ນີ້ແຫຼະ ເພາະວ່າຕອນນີ້ກໍປະມານ ຫາກໍ 9 ໂມງໃຫ້ພີ່ນ້ອງ 9 ໂມງຂອງວັນທີ 14 ມົກກະລາ ໃຫ້ພີ່ນ້ອງນະ. ເອົ້າ ບໍ່ເວົ້າຫຼາຍ ຢ່າຂັດຫາງ. ລຸກ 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 ບຸນເພັງ ລຸກ ລຸກ ບຸນເພັງ ນັ່ງດີໆ. ຕິງເລະ ນີ້ໆ ນັ່ງດີໆລະ ນັ່ງດີໆ ນັ່ງດີໆໄວ້ ນັ່ງດີໆເດີ ຢ່າດື້ເດີ. ໄດ້ຍິນແລ້ວ ຂ້ອຍປາຍນະ ມັນຈະລະອຶ ແຕ່ວ່າຢ່າດື້. ເພິ່ນຊິເອົາເງິນໃຫ້ນີ້ ເບິ່ງນີ້ ນີ້ ບຸນມີ ບຸນເພັງນີ້ ຊິໄດ້ສ້ອຍຄໍ ສ້ອຍເສັ້ນບັກໃຫຍ່ເລີຍເດ້ນີ້. ຄັນໃສ່ສ້ອຍແລ້ວເຈົ້າຊິເອົາອັນນີ້ໃຫ້ຂ້ອຍບໍ່? ນີ້ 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 ຂໍ້ນີ້ເອົາອອກໃຫ້ບໍ່? ສັນຍາ. ມັນບໍ່ງາມນະ ໃນຄໍໃນໃສ່ສ້ອຍງາມໆ ຊິງາມກວ່າ. ເອົາ ພີ່ນ້ອງ ອັນນີ້ຄືພໍ່ຈະລູນເພິ່ນຝາກມາເນາະ. ພໍ່ຈະລູນ ນັ່ງດີໆ ແດ່ເຈົ້ານະ. ໄຫຼລົງມາ ໂອ້ຍ ເຕະ ເຕະ ທັງລູກທັງຫຼານ ຢ່າຟ້າວກິນ ຢ່າຟ້າວກິນ. ຖ້າໃຫ້ພອນເພິ່ນ ຢ່າຟ້າວກິນ. ຖ້າອວຍໄຊໃຫ້ພອນຂອງພໍ່ເພິ່ນ ຟັງຊື່ເດີ. ໂດຍ ອັນນີ້ຂອງພໍ່ຈະລູນ. ບໍ່ແມ່ນ ບໍ່ແມ່ນ ຜິດແລ້ວເດ້. ເພິ່ນເຄີຍຝາກມາເທື່ອລະພັນ ເທື່ອລະພັນ ໄປພີ່ນ້ອງ ກໍເລີຍອັນນັ້ນ ກໍເລີຍລືມ. ໜຶ່ງ ສອງ ສາມ ສີ່ ຫ້າ. ປ້າ ອີຫຍັງເຕັມຫູນີ້ ບໍ່ນ້ອງ? ໃສ? ເລືອດແຕກ. ເຫັນບໍ່? ໃສ? ນີ້ ໃນຫູ. ແມ່ນ ເຫັນບໍ່? ເອົ້າ ເປັນຫຍັງ? ບໍ່ໄດ້ຮູ້ເດີ. ເປັນຫຍັງ? ເຈົ້າບໍ່ໄດ້ເຈັບບໍ່? ເຈົ້າມາແລ້ວແກ. ເຈົ້າບໍ່ໄດ້ເຈັບບໍ່? ຮະ? ນ້ຳໝາກ. ໂດນກັດກັນ. ໂອ້ຍ ບໍ່ຮູ້ອັນຈັກມັນ. ອີຫຍັງ ອີຫຍັງກັດ? ໂອ້ ເຫັບໝາ ເຫັບໝາ ເຫັບໝາກັດ ເຈົ້າຈະເປັນເລືອດອອກປານນີ້. ວ້າ ເຈົ້າຄືບໍ່ຮູ້ສຶກເຈັບ? ໂອ້ ລູກກັນຫຼາຍ ຫຼາຍເຕີບໂພດ. ທາງໃນນີ້ມັນຄັນ ທາງໃນນີ້ມັນຄັນບໍ່? ທາງໃນຫູຢ່ານີ້ ຮູ້ສຶກຄັນບໍ່? ອາໂຢ ບໍ່ແມ່ນມັນກິນເລືອດເຈົ້າເລີຍທາງໃນ. ໂອ້ ປ້າ ແມ່ກໍຫາກະຊິເຫັນໄວ້ພີ່ນ້ອງເອີຍ. ສ່ອງເບິ່ງດູຫັ້ນ ສ່ອງເບິ່ງໃນຫູດູຫັ້ນ. ບໍ່ເຫັນ. ໂອ້ຍ ຜູ້ເປັນແມ່ກໍບໍ່ເບິ່ງຮອດລູກ. ໂອ້ ມັນກິນເລືອດເຈົ້າ ເຫັນບໍ່? ຫຼາຍຫັ້ນຫຼາຍ. ເຫັບໝາ ພໍ່ແມ່ພີ່ນ້ອງ. ດື້ໂພດແບບ ບໍ່ໄດ້ດື້ແຫຼະ ມັນບໍ່ຮັກສາຄວາມສະອາດ. ຢ່າຊິໄປໂທດລູກຢູ່. ມັນດື້ແລ້ວ ມັນໄປເລີຍ ເລີຍ ມັນບອກບໍ່ຟັງ ເນາະ. ອັນນີ້ນີ້ ຟັງເດີ ເງິນ 1,000 ນີ້ຂອງແມ່ເກສອນ ແມ່ນ ຢູ່ທີ່ນະຄອນສີທຳມະລາດນະ ນະຄອນສີທຳມະລາດ ຢູ່ທີ່ປະເທດໄທນັ້ນແຫຼະ ແຕ່ວ່າເພິ່ນຢູ່ທາງພາກໃຕ້ຂອງປະເທດໄທ. ເພິ່ນຮັກແພງເຈົ້າຄືລູກຄືຫຼານ ເພິ່ນເອັນດູນີ້ແຫຼະນ້ອງໆ ທັງສອງຄົນ ເພິ່ນກໍເລີຍໂອນໃຫ້ ໂອນໃຫ້ເຈົ້າ 1,000 ບາດ. ເພິ່ນຊ່ອຍຄ່ານ້ຳມັນຂ້ອຍ 500 ຂ້ອຍກໍເລີຍດີອົກດີໃຈ. ຍ້ອນຫຍັງ? ຂ້ອຍກໍບໍ່ມີເງິນຊ່ວງນີ້. ເພິ່ນຊ່ອຍມາ 500 ບາດ ຂ້ອຍກໍໄດ້ຊ່ອຍອ້າຍງານແຕ່ງພໍດີ. ຄັນຊັ້ນນະ ໂອ້ຍ ບ່າວນ້ອງກໍຊິເປັນຊິຕາຍ ບໍ່ມີເງິນຊ່ອຍເພິ່ນຊ້ຳ. ອັນນີ້ກໍຂອບມົກຂອບໃຈເດີແມ່ເກສອນ ທີ່ເອັນດູ ເອັນດູນ້ອງລອຍ ກະບ່າວນ້ອງກໍໄດ້ຜົນພວງມານຳ. ຄັນບໍ່ມີແມ່ນີ້ ໂອ້ຍ ບ່າວນ້ອງນີ້ ຈັກຊິໄປຈັບໄປຢືມໃຜ. ເອົ້າ ອັນນີ້ຂອງແມ່ເກສອນ ຕັ້ງໃຈເອົາ ເອົາ ແມ່ເກສອນນີ້ເດີ ສ່ວນອັນນີ້ ສ່ວນອັນນີ້ເປັນຂອງ ຂອງຂ້ອຍອັນນັ້ນ ຂອງພໍ່ຈະລູນ ອັນນີ້ຂອງພໍ່ຈະລູນ. ແຕ່ກີ້ເພິ່ນເຄີຍໃຫ້ເປັນ 1,000 ບາດເນາະ. ໂດຍ ດຽວນີ້ເພິ່ນວ່າເພິ່ນຊິຝາກເຄື່ອງມານຳ ເຄື່ອງຍັງບໍ່ທັນມາຮອດ ປະມານ 7 ມື້. ມື້ນີ້ ບໍ່ມື້ນີ້ກໍມື້ອື່ນ ເພາະວ່າເພິ່ນກໍເລີຍໃຫ້ກ່ອນ ໃຫ້ກ່ອນ ເປັນເງິນບາດນັ້ນແຫຼະ ແຕ່ວ່າບ່າວນົງແລກເປັນກີບນະ ເປັນ 500,000 ປະມານ 700 ຄັບພີ່ນ້ອງ 700 ປະມານ 500,000. ອັນນີ້ຂອງພໍ່ຈະລູນ ສ່ວນອັນນັ້ນຂອງຜູ້ໃດ ຈື່ບໍ່? ແມ່ເກສອນ ແມ່ເກສອນ ເອົາ ອັນນີ້ຂອງພໍ່ຈະລູນ ໂດຍ ຂອງພໍ່ຈະລູນ 500,000 ຈຳເດີ. ອັນນັ້ນຂອງແມ່ເກສອນ ບາງເທື່ອເພິ່ນຊິໃຫ້ຕະຫຼອດເດ້ ແມ່ເກສອນ ເພິ່ນອາເຍາະເຈົ້າ ແພງເຈົ້າ ເອັນດູເຈົ້າ ເອັນດູລູກໆນີ້. ອັນນີ້ເພິ່ນອາດຈະເທື່ອແລກກໍບໍ່ຮູ້ຄືກັນ ແຕ່ວ່າເພິ່ນວ່າເພິ່ນສົງສານ ສົງສານເຈົ້າ ສຸຂະພາບບໍ່ແຂງແຮງ. ບາງຄົນກໍວ່າແຕ່ນ້ອງລອຍຈັ່ງຊັ້ນຈັ່ງຊີ້ ພໍ່ແມ່ພີ່ນ້ອງ. ທີ່ຈິງນ້ອງກະ ບໍ່ແຂງແຮງອີ່ຫຼີນັ້ນແຫຼະ ເຮັດກໍເມື່ອຍໄວຜູ້ຍິງ ເພາະວ່ານ້ອງຄວາມບັນລຸວຸດທິພາວະນັ້ນຍັງບໍ່ມີ ພໍ່ແມ່ພີ່ນ້ອງ ຕາມບ່າວນົງເບິ່ງນະ ເພາະວ່ານ້ອງກໍຍັງເປັນໄວລຸ້ນ ອາຍຸລາວໆ 15 16 ປີນີ້ແຫຼະ. ເອີ້ນວ່າເດັກນ້ອຍໄດ້ສາມີກ່ອນໄວ ແລະ ຄວາມຮັບຜິດຊອບ ຄວາມເປັນແມ່ນີ້ ຄວາມເປັນແມ່ນີ້ຍັງບໍ່ມີຫຼາຍ ຍັງຢາກມ່ວນວ່າຊັ້ນເຖາະ ຍັງຢາກມ່ວນ. ໃຫ້ແມ່ຖືເງິນນະ ຈັ່ງໃດບຸນມີຈັບແຊກຂານເອົາ. ໂອ້ຍ ຄຸນພໍ່ເອີຍ ນະ ບ່າວນົງກໍເລີຍເວົ້າສູ່ຟັງແຫຼະ ພໍ່ແມ່ພີ່ນ້ອງ ຈັ່ງໃດກໍໃຫ້ກຳລັງໃຈເນາະ ເຖິງຊິດີຊິຮ້າຍສ່ຳໃດ ມັນກະແນ່ນອນ ພໍ່ແມ່ພີ່ນ້ອງ ທຸກຄົນຊິໃຫ້ຜູ້ດຽວ ໃຫ້ທຸກຄົນມາຮັກຜູ້ດຽວ ມັນກະເປັນໄປຍາກ ເພາະວ່າຮ້ອຍພໍ່ພັນແມ່ ມັນກະມີຜູ້ມັກແດ່ບໍ່ມັກແດ່ ຄັນຊິໃຫ້ຜູ້ດຽວເຮັດຖືກໃຈເບິດຄົນພັນຄົນນີ້ ມັນກະເປັນໄປຍາກຄືກັນ ພໍ່ແມ່ພີ່ນ້ອງ. ບ່າວນົງກໍຄືກັນ ບາງເທື່ອກໍບໍ່ຖືກໃຈຜູ້ໜຶ່ງ ບໍ່ຖືກໃຈຜູ້ໜຶ່ງເນາະ ບຸນມີເນາະ. ຂ້ອຍເນາະ ລະແລ່ນຫາແມ່ໂລດ. ເອົາ ລອຍ ຫຍັບໄປຫາແມ່ ແລ້ວກໍນົບມືເດີ. ມາ ອັນນີ້ປົງໄວ້ກ່ອນ. ນົບແລ້ວ ນົບເດີ. ເພິ່ນໃຫ້ ນົບໄປເລີຍ. ເຈົ້ານົບກໍໄດ້. ເອົາ ໃຫ້ແມ່ອຸ້ມ ອຸ້ມລູກ ອຸ້ມນ້ອງ. ເອົາ ຂ້ອຍຊິພາເວົ້າ. ນົບ ນົບໄວ້ ນົບໄວ້. ນະ ຢາກໄດ້ຊ່ອຍໆຫັ້ນແຫຼະ ປານນັ້ນຢາກໄດ້ຊ່ອຍໆ. ໂອ້ຍ ບໍ່ ມາໄວ້ ມາໄວ້ ຕະກູນນະ ທຸກຄົນ ທາງຊິເວົ້າ ໃຫ້ເພື່ອເຈິງສຳນຸຍ. ເອົາ ຢາກໃຫ້ພໍ່ຊື້ເສັ້ນໃຫຍ່ໂລດ. ມາ ນົບໄວ້ ຊິພາເວົ້າໄວ້ ຊິເມືອ ຂ້ອຍກໍຊິໄປແຫຼະ. ເອົາ ສາທຸເດີ. ສາທຸ. ແມ່ເກສອນ. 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 ພໍ່ຈະລູນ. ລູກຂໍກິນນົມດູ. ທີ່ມອບເງິນໃຫ້. ເອົາເງິນ ນີ້ ເອົາລົງປະມານນີ້. ທີ່ມອບເງິນໃຫ້ ຂໍໃຫ້ຢູ່ດີມີແຮງ ເຈັບຢ່າໄດ້ ຄວາມໄຂ້ຢ່າມີ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ເງິນໄຫຼນອງ ທອງໄຫຼມາ ເຮັງໆ ປັງໆ ຕະຫຼອດປີຕະຫຼອດໄປ. ສາທຸ. ສາທຸ. ເອົ້າ ບັດນີ້ສົ່ງຄືນແລ້ວ. ເອົ້າ ໂອ້ຍ ຕາແພງເລີຍມື້ນີ້ ຕາແພງໃຫ້ພີ່ນ້ອງ ຕາແພງຄືໜ້າຮັກນັ້ນແຫຼະເນາະ. ບ່າວນົງກໍເລີຍຟ້າວມາໃນມື້ພີ່ນ້ອງ ປາໂຕ ຟ້າວແຮງວ່າຊັ້ນເຖາະ. ມື້ນີ້ກໍຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງໄປກ່ອນເດີ ພໍ່ແມ່ພີ່ນ້ອງ. ບ່າວນົງກໍມາມອບປັດໄຈ ຊິມານັ່ງຂ້າງນ້ອງລອຍກ່ອນບັດນີ້. ມື້ນີ້ບ່າວນົງກໍເລີຍມາມອບຕາມໜ້າທີ່ ຕາມພາລະກິດຫັ້ນນະ ມາເປັນສະພານບຸນໃຫ້ພໍ່ໃຫ້ແມ່ ເພາະວ່າແມ່ເພິ່ນກໍຢູ່ ໂອ້ຍ ໄກເຕີບໃຫ້ພີ່ນ້ອງ ນະຄອນສີທຳມະລາດໃຫ້ພີ່ນ້ອງເນາະ. ແລ້ວກໍພໍ່ຈະລູນແດ່ໃຫ້ພີ່ນ້ອງ ເພິ່ນກໍຊ່ອຍມາຕະຫຼອດ ສ່ຳວ່າເປັນລູກຮັກຂອງພໍ່ຈະລູນນະ. ຕໍ່ໄປບ່າວນົງກະຊິພະຍາຍາມໃຫ້ເລັວທີ່ສຸດ ແຕ່ມື້ນີ້ມັນຕິດພາລະກິດ 2 ວັນ 3 ວັນເລີຍໃຫ້ພີ່ນ້ອງ. ມື້ນີ້ບ່າວນົງກະຊິອຳລາພາຈາກພຽງເທົ່ານີ້ກ່ອນເດີ. ຂໍໃຫ້ພໍ່ແມ່ພີ່ນ້ອງລຸງປ້າທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ລ່ຳລວຍເງິນທອງ ເຮັງໆ ປັງໆ ຕະຫຼອດປີຕະຫຼອດໄປເດີ. ສາທຸ. ເອົາ ບາຍບາຍເພິ່ນແດ່ ເພິ່ນ ບາຍບາຍເພິ່ນແດ່. ບາຍບາຍລະ. ບາຍບາຍກໍສະບາຍດີ. ເອົາ ສະບາຍດີ.